ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ອອກແຈ້ງການວັນທີ 28 ມີນາ 2025 ກ່ຽວກັບມາດຕະການຕໍ່ຜູ້ລະເມີດຂໍ້ຫ້າມ ໃນໄລຍະສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ຄ.ສ. 2025 ຢູ່ນະຄອນຫຼວງວຽງຈັນວ່າ ມາດຕະການຕໍ່ຜູ້ລະເມີດກ່ຽວຂ້ອງກັບບັນຫາໝາກກະໂພກ, ບັ້ງໄຟດອກ, ໂຄມໄຟລອຍຟ້າ. ໜຶ່ງ, ການຊື້ຂາຍມີໄວ້ໃນຄອບຄອງໝາກກະໂພກ, ບັ້ງໄຟດອກ, ໂຄມໄຟລອຍຟ້າຈຳນວນ 1 ກິໂລກຣາມລົງມາ, ປັບໃໝ 500,000 ກີບ, ພ້ອມທັງຍຶດວັດຖຸຂອງກາງ ແລ້ວທຳລາຍຖິ້ມຕາມລະບຽບການ. ສອງ, ການຊື້ຂາຍມີໄວ້ຄອບຄອງໝາກກະໂພກ, ບັ້ງໄຟດອກ, ໂຄມໄຟລອຍຟ້າເກີນ 1 ກິໂລກຣາມຂຶ້ນໄປ, ປັບໃໝກິໂລກຣາມລະ 500,000 ກີບ, ພ້ອມທັງຍຶດວັດຖຸຂອງກາງ ແລ້ວທຳລາຍຖິ້ມຕາມລະບຽບການ. ສາມ, ຜູ້ທີ່ຈູດໝາກກະໂພກ, ບັ້ງໄຟດອກ, ໂຄມໄຟລອຍຟ້າ ແມ່ນປັບໃໝແຕ່ 500,000 ກີບ ຫາ 5 ລ້ານກີບ. ມາດຕະການຕໍ່ຜູ້ລະເມີດກ່ຽວຂ້ອງກັບບັນຫາການເປີດເຄື່ອງສຽງເນືອງນັນ ສຳລັບບຸກຄົນ, ກ່າວເຕືອນເທື່ອທີໜຶ່ງ ແລະ ໃຫ້ຢຸດເຊົາທັນທີ. ກ່າວເຕືອນເທື່ອທີສອງ, ສັ່ງໃຫ້ຢຸດເຊົາທັນທີ, ພ້ອມທັງປັບໃໝ 500,000 ຫາ 3 ລ້ານກີບ. ກ່າວເຕືອນເທື່ອທີສາມ, ພ້ອມທັງປັບໃໝ 500,000 ຫາ 3 ລ້ານກີບ, ຍຶດເຄື່ອງຂະຫຍາຍສຽງດົນຕີ ແລະ ນຳຕົວຜູ້ເປັນເຈົ້າຂອງຜູ້ລະເມີດໄປດຳເນີນຄະດີຕາມລະບຽບການກົດໝາຍກຳນົດໄວ້. ສຳລັບນິຕິບຸກຄົນ, ກ່າວເຕືອນເທື່ອທີໜຶ່ງ ແລະ ໃຫ້ຢຸດເຊົາທັນທີ. ກ່າວເຕືອນເທື່ອທີສອງ, ສັ່ງໃຫ້ຢຸດເຊົາທັນທີ ແລະ ປັບໃໝ 5 ລ້ານກີບ ຫາ 10 ລ້ານກີບ. ກ່າວເຕືອນເທື່ອທີສາມ, ສັ່ງໃຫ້ຢຸດເຊົາທັນທີ ແລະ ປັບໃໝ 5 ລ້ານກີບ ຫາ 10 ລ້ານກີບ, ພ້ອມທັງຍຶດເຄື່ອງຂະຫຍາຍສຽງ, ຖອນໃບອະນຸຍາດດຳເນີນກິດຈະການ ຫຼືວ່າທຸລະກິດ ແລະ ນຳຕົວຜູ້ເປັນເຈົ້າຂອງກິດຈະການ ຫຼື ຜູ້ກະທຳຜິດ ໄປດຳເນີນຄະດີຕາມລະບຽບການກົດໝາຍໄດ້ກຳນົດ. ອັດຕາການປັບໃໝ ແລະ ມາດຕະການອື່ນຕໍ່ຜູ້ລະເມີດກ່ຽວກັບການບໍ່ເຂົ້າອອກຕາມດ່ານຊາຍແດນ ຫຼື ສະໜາມບິນທີ່ທາງການກຳນົດ, ຄັ້ງທີໜຶ່ງ ຈະຖືກປັບໃໝ 2 ລ້ານກີບຕໍ່ຄົນ, ພ້ອມທັງເຮັດບົດບັນທຶກໄວ້. ຄັ້ງທີສອງ ຈະຖືກປັບໃໝ 3 ລ້ານກີບຕໍ່ຄົນ, ພ້ອມທັງເຮັດບົດບັນທຶກໄວ້. ຄັ້ງທີສາມ ຈະຖືກປັບໃໝ 4 ລ້ານກີບຕໍ່ຄົນ, ພ້ອມທັງເຮັດບົດບັນທຶກໄວ້ ແລະ ຈະຖືກນຳໃຊ້ມາດຕະການອື່ນຕາມແຕ່ລະກໍລະນີ. ມາດຕະການຕໍ່ຜູ້ລະເມີດກົດໝາຍ ແລະ ລະບຽບການກ່ຽວກັບການຈະລາຈອນທາງບົກ ແມ່ນປະຕິບັດຕາມຂໍ້ຕົກລົງຂອງເຈົ້າຄອງນະຄອນຫຼວງວຽງຈັນ ສະບັບເລກທີ 1323/ຈນວ ລົງວັນທີ 21 ທັນວາ 2018 ແລະ ດຳລັດຂອງລັດຖະບານ ສະບັບເລກທີ 568/ລບ ແລະ ດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ແລະ ທັງໝົດນັ້ນຄືມາດຕະການຕໍ່ຜູ້ລະເມີດຂໍ້ຫ້າມ ໃນໄລຍະການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ຄ.ສ. 2025 ຢູ່ນະຄອນຫຼວງວຽງຈັນ.